ມື້ນີ້ກະຊິພາມາຊອກເກັບໄຂ່ໄກ່ກັນກ່ອນເນາະ ພໍດີວ່າໄກ່ຢູ່ຫຼັງບ້ານນີ້ດື້ໆເດີພີ່ນ້ອງເອີຍ. ເຮີ້ຍ ຫ່ານມີຂາດຽວ ເປັດມີຂາດຽວ ອັດສະຈັນໃຈ ເຫັນບໍ່ພີ່ນ້ອງ? ບ້ານທຸກຄົນມີບໍ່? ເປັດເທບບໍ່ ເປັດຫຍັງພີ່ນ້ອງ? ບ້ານທຸກຄົນເອີ້ນເປັດຫຍັງ? ສີແບບນີ້ນະ. ໂອ້ ເພິ່ນມາລີ້ໄຂ່ຢູ່ພີ້ ເພິ່ນມາລີ້ໄຂ່ໃສ່ປ່າກ້ວຍ ພີ່ນ້ອງເຫັນບໍ່? ຂາວໆສອງໜ່ວຍນີ້ນະ ເກັບເອົາກ່ອນເດີ. ອຶບ ອຶບ ນີ້ ອ້າຍ ຈະແມ່ນເພິ່ນໜ່ວຍນ້ອຍເນາະ ສ່ຳແກ່ນຕານີ້ ເຕັມເລີຍ ນີ້ໄຂ່ສົດໆໃໝ່ໆເດີພີ່ນ້ອງນີ້. ໂຕຫ່ານ ໂຕເປັດນີ້ມັນຮູ້ຄວາມເດ້ ມັນໄຂ່ຢູ່ນີ້ ມາເບິ່ງໄວ້ ນີ້ ຢ່າຈິກກັນແນ່ ຢ່າຈິກກັນແນ່. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ກະຊິພາມາຊອກເກັບໄຂ່ໄກ່ກັນກ່ອນເນາະ ພໍດີວ່າໄກ່ຢູ່ຫຼັງບ້ານນີ້ດື້ໆເດີພີ່ນ້ອງເອີຍ. ບໍ່ໄຂ່ຢູ່ຮັງເນາະ ໄຂ່ຢາຍຊະຢູ່ ບາງເທື່ອກະຈິກກິນຮອດໄຂ່ຕົວເອງເນາະ. ມື້ນີ້ກະພາມາຈອບຄອກໄກ່ພີ່ນ້ອງເນາະ ຢູ່ຫຼັງບ້ານເອງ ເພິ່ນກະລ້ຽງທັງເປັດ ທັງໄກ່ ທັງຫ່ານ ທັງປາເນາະ ຖືວ່າໃຊ້ພື້ນທີ່ດິນໃຫ້ແບບເກີດປະໂຫຍດຂະໜາດເລີຍເນາະ. ນີ້ ນີ້ ແລ້ວກະອັນນີ້ພ້ອມ ອັນນີ້ລ້ຽງໂຕໆເນາະ ອັນນີ້ຈະເປັນປາດຸກ ອັນນີ້ອ່າງປາດຸກ. ຢູ່ໃສກະບໍ່ຄັກເທົ່າຢູ່ກັບຮົ້ວກັບສວນນີ້ແຫຼະເນາະພີ່ນ້ອງເນາະ. ເຫັນຫຍ້າສີຂຽວໆ ເຫັນເປັດເຫັນໄກ່ແລ່ນຫຼິ້ນ ແລ້ວກະມັນກະຮູ້ສຶກສະບາຍໃຈຫັ້ນນະເນາະ. ເຮີ້ຍ ບໍ່ເບິ່ງຫ່ານນອນ ເຫັນບໍ່ພີ່ນ້ອງ? ເຫັນຫ່ານນອນບໍ່? ເພິ່ນມີການເອົາຄໍໄປເອື້ອຍຝາອີກໃດ໋ ເພິ່ນມີການເອົາຄໍໄປເອື້ອຍອັນນັ້ນອີກ ເອື້ອຍກົງຢາງ ເຫັນບໍ່? ສົງໄສເມື່ອຍ ຫ່ານກຳລັງໝູບໄຂ່ຢູ່ພີ່ນ້ອງ. ດຽວເຂົ້າມາເບິ່ງ ມານີ້ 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 ມານີ້. ໂອ້ ເຕັມເລີຍ ນີ້ໄຂ່ສົດໆໃໝ່ໆເດີພີ່ນ້ອງນີ້. ໂຕຫ່ານ ໂຕເປັດນີ້ມັນຮູ້ຄວາມເດ້ ມັນໄຂ່ຢູ່ນີ້ ມາເບິ່ງໄວ້ ນີ້ ຢ່າຈິກກັນແນ່ ຢ່າຈິກກັນແນ່ ຍັງບໍ່ໄດ້ເຮັດຫຍັງຊ້ຳ. ມັນຫວງ ມັນຫວງ. ອັນນັ້ນຈະເປັນໄຂ່ຫ່ານ ແລ້ວອັນນັ້ນກໍຈະເປັນໄຂ່ເປັດ. ຢ່ານະ ບໍ່ໄດ້ເຮັດຫຍັງເມຍມຶງນະ. ມັນຢ້ານເຮົາໄປຫຍອກເມຍມັນພີ່ນ້ອງ. ຫ່ານນະມັນຕ້ອງຫວງເມຍເດີ. ເມຍຮ້ອງບາດດຽວຊະແລ່ນມາຫາເມຍ. ຂ້ອຍບໍ່ໄດ້ເຮັດຫຍັງ ຂ້ອຍໄປຈອບເບິ່ງໄຂ່ເປັດຊື່ໆ. ໂອ້ຍ ຫົວໃຈກະຕຸ້ມກະຕວຍພີ່ນ້ອງເອີຍ. ເຫັນໄຂ່ເປັດແລ້ວກະສະອອນກຳລັງຊິໄປຈັບມາຈັກໜ່ວຍສອງໜ່ວຍ. ຫັນຫຼັງໃສ່ຫ່ານ ຫ່ານຕົກໃຈ. ນ້ອງແຮ່ງຕົກໃຈກວ່າຫ່ານ. ບໍ່ເອົາແລ້ວໄຂ່ເປັດໄຂ່ຫ່ານ ມາເອົາໄຂ່ໄກ່ນີ້. ໄກ່ແລ່ນໄປໃສລະມື້ກີ້ນີ້? ໄກ່ມັນແລ່ນຊະເນາະ. ໄປກ່ອນ. ໂອ້ຍ ນ້ອງເອີຍ ຕົກກະໄຈໝົດ ເກືອບຫ່ານແຫບ. ເຮີ້ຍ ເປັດມີຂາດຽວ ອັດສະຈັນໃຈ ເຫັນບໍ່ພີ່ນ້ອງ? ບ້ານທຸກຄົນມີບໍ່? ຟ້າກຳລັງຊິມືດແລ້ວ ດຽວເຮົາມາຊອກເກັບໄຂ່ກ່ອນ. ຄັນປະໄວ້ບໍ່ແມ່ນຫຍັງດອກ ຄືຫ່ານຈະຢຽບ ເປັດຈະຢຽບ ແລ້ວເຮົາເອງກໍຈະຢຽບຫັ້ນນະ. ເພາະວ່າກ່ອນໜ້າສອງສາມມື້ມານີ້ກໍຫຼົງຢຽບ ພວກເພິ່ນນີ້ລະ ເພິ່ນຢຽບ ແລ້ວເພິ່ນກໍຈິກກິນໄຂ່ກັນເອງພ້ອມ. ໄປ ໂອ້ຍ ແພງ ຫ່ານເມື່ອຍນອນລະເດ້ພີ່ນ້ອງ. ເວົ້າບໍ່ທັນສຸດຄວາມ ນີ້ ແຕກແລ້ວນີ້ນະ ນີ້ພີ່ນ້ອງ. ໂອ້ຍເນາະ ເສຍໃຈເດ້. ໂອ້ ເພິ່ນມາລີ້ໄຂ່ຢູ່ພີ້ ເພິ່ນມາລີ້ໄຂ່ໃສ່ປ່າກ້ວຍ ພີ່ນ້ອງເຫັນບໍ່? ຂາວໆສອງໜ່ວຍນີ້ນະ ນີ້ນະ. ໂອ້ຍ ເກັບກ່ອນເດີ ດຽວມັນແຕກ. ເອົານີ້ຮອງກ່ອນ. ນີ້ໄດ້ລະສອງໜ່ວຍ. ໄຂ່ຢູ່ແຈແບບຊີ້ກະໄຄແດ່. ໄຂ່ຢູ່ນີ້ເຂົາກໍຢຽບແຫຼະເນາະ. ເດ້ໆໆ ໂອ້ ໄດ້ອີກແລ້ວ ສາມ ສາມ ສາມ. ຢູ່ພີ້ກໍມີພີ່ນ້ອງ. ໂອ້ຍ ເກັບເອົາກ່ອນເດີ. ອຶບ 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 ນີ້ ອ້າຍ ຈະແມ່ນເພິ່ນໜ່ວຍນ້ອຍເນາະ ສ່ຳແກ່ນຕານີ້ນະ. ຢູ່ໃສອີກເນາະ? ໃສອີກເນາະ? ນີ້ ໄກ່ພັນໄຂ່ກໍມີເດ້ ໄກ່ລາດກໍມີພີ່ນ້ອງ. ໄປຫຍອກຫ່ານອີກບໍ່ເນາະ? ເຮີ້ຍ ພຸ້ນນະ ພຸ້ນນະ ຂາວຈູນພູນເລີຍ. ເພິ່ນລີ້ ເພິ່ນລີ້ ເພິ່ນໄປຈຸ້ມກັນຢູ່ພຸ້ນນະ. ເປັດເທບບໍ ເປັດຫຍັງ ພີ່ນ້ອງບ້ານທຸກຄົນເອີ້ນເປັດຫຍັງ? ສີແບບນີ້ນະ ເປັດເທບວ່າເປັດກາບ ນັ້ນນະ ກຳລັງຊ້ອນສາວເດ້ຫັ້ນ ຫຼືວ່າຫ່ານນ້ອຍຫວາພີ່ນ້ອງ ແຍກບໍ່ອອກເລີຍວ່າຫ່ານຫຼືວ່າເປັດຫັ້ນນະ. ໂອ້ຍ ໂອ້ຍ ຕາແພງເດ້. ເຫັນອີກແລ້ວ ເຫັນອີກແລ້ວພີ່ນ້ອງ ເຫັນບໍ່? ມັນມາລີ້ໄຂ່ສະໄຂ່ຊາຍ ແຕ່ກີ້ພຸ້ນນະ ມັນໄປໄຂ່ຢູ່ໜອງປາພຸ້ນນະ ແຕ່ວ່າດຽວນີ້ລ້ອມໄວ້ລະ ມັນກະບິນໄປແດ່ແຫຼະ ບາງໂຕກະບໍ່ບິນ ແຕ່ວ່າກະໄຂ່ພໍໄດ້ເກັບເອົາ. ໂອ້ຍ ມາຢູ່ໂດດດ່ຽວພຸ້ນນະ ມີຂົນ ອັນນີ້ຂົນຫຍັງ? ອັນນີ້ໜ້າຈະບໍ່ແມ່ນຂົນ ອັນນີ້ໜ້າຈະແມ່ນ. ວຸ້ນໆໆ ອີ ແມ່ນບໍ່ນີ້ທຸກຄົນ ແມ່ນບໍ່? ແມ່ນແລ້ວ. ອຶບ ໂອ້ຍ ໄດ້ຈັກໜ່ວຍລະ? ສອງ ນີ້ ສີ່ ຫົກ ໄດ້ເຈັດໜ່ວຍລະພີ່ນ້ອງ. ເຮັດຫຍັງກິນດີເນາະ? ຕົ້ມເຄັມບໍ່ເນາະ? ໄດ້ເຈັດໜ່ວຍແລ້ວ. ໂອ້ຍເນາະ ຢາກໄປຢອກຫ່ານອີກເດ້ເນາະ. ປະ ບາດນີ້ເກັບໄຂ່ແລ້ວກໍຊິອອກເມືອກ່ອນທຸກຄົນເນາະ. ອ້າວ ຮູ້ສຶກວ່າຢູ່ຫັ້ນໜ້າຈະມີອີກ ເຮົາກໍລືມເບິ່ງ ເມື່ອກີ້ເຮົາກໍຍ່າງກາຍ. ໂອ້ ເພິ່ນມາລີ້ຢູ່ພີ້ເນາະ. ໂອ້ຍ ແພງ ເອົາໆໆ ບໍ່ຕ້ອງຟ້າວຟັກດອກ ຈັກໜ້ອຍກໍຊິໄຂ່ສະໄຂ່ຊາຍ. ເອີຍ ຂໍຊະ ຊ່ວງນີ້ໄຂ່ກໍແພງເນາະ ແຕະໜຶ່ງກໍ 70-80 ພັນ ພີ່ນ້ອງເອີຍ. ກໍບໍ່ແນ່ໃຈວ່າເກັບໄຂ່ໄກ່ກິນກັບຄ່າຊື້ຫົວອາຫານ ອັນໃດມັນແພງກວ່າກັນ. ທາງບ້ານຄຸນທົນກໍລ້ຽງໄກ່ຢູ່ບໍ່ເນາະ? ອັນນີ້ກໍລ້ຽງໄວ້ພໍໄດ້ກິນແບບເຂົ້າເສດ ອາຫານເສດຢູ່ບ້ານຢູ່ເຮືອນຊີ້ຫັ້ນນະ ແຕ່ວ່າມັນກໍຫຼາຍໂຕເນາະ ມັນກໍຍາກກິນ ຈັກຮຳຈັກຫຍັງກໍປົນກັນໄປນີ້. ຕົ້ນກ້ວຍນີ້ກໍພໍໄດ້ຊອຍ ພໍໄດ້ບົດ ປົນໆກັນໄປເນາະພີ່ນ້ອງເນາະ. ໄປໆ ຍຸງເລີ່ມຫຼາຍແລ້ວພີ່ນ້ອງເອີຍ. ໂອ້ຍ ຫ່ານຈະແມ່ນຮ້າຍ. ນີ້ ຜູ້ໃດເຄີຍກິນແດ່ ດັກແດ້ໃບຕອງ? ມັນຈະເປັນໂຕອ່ອນຂອງແມງກະເບືອນະພີ່ນ້ອງ ໂຕອ່ອນຜີເສື້ອນະ. ໂອ້ ໂຕນີ້ແກ່ແລ້ວ ໂຕນີ້ຂຽວໆລະນີ້ນະ. ສະໄໝແຕ່ກີ້ເນາະ ຫຼັງບ້ານນ້ອງປ່າກ້ວຍໂຄດຫຼາຍເລີຍ ພໍ່ນ້ອງກໍຈະພາຍ່າງໄປຫຼັງບ້ານປ່າກ້ວຍເນາະ ເປັນບ້ານຂອງຄົນອື່ນໄດ໋ ເພາະວ່າຄົນອື່ນເຂົາເຈົ້າມີສວນກ້ວຍຫຼາຍນະ ຫິ້ວຄຸສີນະໄປພີ່ນ້ອງ ແລ້ວກໍໄປເກັບເອົາຕອງສີກແບບນີ້ແຫຼະ ນີ້ນະ ເກັບໆໆໆ ເກັບເອົາແບບນີ້ນະ ແລ້ວກໍໄປຈີກອອກ ແລ້ວກໍເຮົາຊິໄດ້ດັກແດ້ຂາວໆຫັ້ນມາ. ໂຕຂຽວກໍກິນບໍ່ໄດ້ເດີ ມັນຢາກແກ່ແລ້ວ ເຮົາກໍກິນແຕ່ໂຕອ່ອນມັນ ໂຕຂາວໆ ຫຼືວ່າເຮົາສ່ອງເບິ່ງແລ້ວ ໂອ້ ໂຕນີ້ມັນອ່ອນ ກໍເອົາໄປປີ້ງຈີ່ໄຟ ປ້າ ອ່ອນໆ ແລ້ວແບບ ປ້າ ຫອມມັນຂະໜາດ ພີ່ນ້ອງ ຜູ້ໃດເຄີຍກິນບໍ່? ອັນນີ້ປ່ອຍໃຫ້ເພິ່ນໃຫຍ່ເປັນແມງກະເບືອຊະ. ນີ້ ອັນນີ້ນີ້ແມ່ນເພິ່ນກຽມໝົດແລ້ວນີ້ ສອຍໆ ແລ້ວກໍກໍໆເຂົ້າ ແລ້ວກໍກຽມມາຢູ່ແລ້ວນີ້. ຍັງບໍ່ແລ້ວກັບໄຂ່ຫ່ານ ຍັງບໍ່ແລ້ວກັບໄຂ່ເປັດເດ້ນີ້. ນີ້ເພິ່ນນອນ ເພິ່ນນອນ. ເຂົ້າໄປອີກປະ. ເຂົາບໍ່ໄດ້ມາຫາເພິ່ນ ເຂົາມາເບິ່ງໄຂ່ເປັດຊື່ໆ. ເຂົາບໍ່ໄດ້ໄປຫາເພິ່ນເລີຍ. ອ້າວ ມາແລ້ວ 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 ມາແລ້ວ. ບໍ່ໄດ້ເຮັດຫຍັງຊ້ຳ ບໍ່ໄດ້ເຮັດຫຍັງຊ້ຳ. ໂອ້ຍ ແພງ ເຂົາເຈົ້າຮັກກັນພຸ້ນນະ ສໍ້ຜົວອີກຕ່າງຫາກ. ປະ ເຮົາອອກໄປເຖາະ ບໍ່ຢາກກວນຫ່ານຫຼາຍ ດຽວມັນຈະຄຽດ ມັນຄຽດແລ້ວມັນຊິບໍ່ໄຂ່ ແລ້ວມັນກໍຈະບໍ່ຟັກເນາະ. ກະຫຍອກໆ ຄິດວ່າຫ່ານຊິໂດດໄລ່ຊະດອກ ໄຄແຕ່ມັນໃຈດີ ມັນບໍ່ໄລ່ເຮົາ. ໂຕຜູ້ກໍຕາແພງ ຕາແພງ ເບິ່ງເພິ່ນແພງເມຍຫັ້ນເນາະ ພີ່ນ້ອງເອີຍເນາະ. ເຫັນສັດຮັກກັນແລ້ວກໍໄດ້. ນີ້ໆໆ ມາອວດໄຂ່ກ່ອນເດີ. ນີ້ ໄດ້ໄຂ່ຫຼາຍໜ່ວຍເລີຍ. ນີ້ ພໍໄດ້ກິນຢູ່ເດີພີ່ນ້ອງເດີ. ເອົາໄປຕົ້ມເນາະພີ່ນ້ອງເນາະ ເອົາໄປຕົ້ມກິນຕອນເຊົ້າ ກິນກັບກາເຟບໍ ຫຼືເຮົາຊິເຮັດໄຂ່ດາວດີ? ເມນູໃດດີດີພີ່ນ້ອງ? ຜູ້ໃດຢາກກິນໄຂ່ບໍ່? ດຽວຊິລວກໄຂ່ສົດໆໃໝ່ໆໃຫ້ກິນເລີຍ. ດຽວມື້ນີ້ກໍຊິໄດ້ຂໍໂຕອອກໄປກ່ອນພີ່ນ້ອງເນາະ. ມື້ນີ້ກໍຫາກະ 5 ໂມງປາຍໄດ໋ນີ້ ຄ່ຳໄວໆພີ່ນ້ອງ. ອາກາດເລີ່ມເຢັນຮອຍໆມາລະ. ມື້ວານມື້ກ່ອນນີ້ກໍຝົນຕົກລິນ ຕົກຄ່ຳມານີ້ກໍລົມໜາວ ກໍແບບ ກໍຊື່ນໃຈ. ຫຼາຍປີທີ່ຜ່ານມານີ້ກໍລະດູໜາວກໍບໍ່ຄືໜາວໄດ້ຈັກໜ່ອຍເລີຍເດ້. ແຕ່ປີນີ້ຮູ້ສຶກວ່າເຢັນໆລະ ເຢັນໆໜາວໄວລະ. ໂອ້ຍ ຫຼືວ່າປະເທດລາວຊິມີຫິມະຕົກ. ເວົ້າໄປລະ ໂອ້ຍ ໄປ ດຽວກໍຊິໄດ້ກັບບ້ານກ່ອນພີ່ນ້ອງເອີຍ ໄປຕົ້ມໄຂ່ກິນກັນເນາະ. ຮັກສາສຸຂະພາບເດີ ຊ່ວງນີ້ກໍອາກາດແປປ່ຽນເນາະພີ່ນ້ອງເນາະ. ຂໍຂອບຄຸນທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ ຜູ້ໃດເບິ່ງຈາກທາງພາກພື້ນໃດຢູ່ເນາະ ແລ້ວກະກຳລັງເຮັດຫຍັງຢູ່ຕອນນີ້ ກິນເຂົ້າບໍ່ ຫຼືວ່ານອນຫຼິ້ນຊື່ໆເນາະ ກະຄອມເມັນບອກນ້ອງໄດ້ເດີ ດຽວຈະເຂົ້າໄປອ່ານທຸກໆຄອມເມັນເລີຍ. ບາຍບາຍພີ່ນ້ອງ ແລ້ວພົບກັນໃໝ່.